ຂ້າຕົງນີ້ບໍ່? ໄປເກັບ. ປາດ ພີ່ນ້ອງ ຝົນຕົກໄດ້ຕົກດີ ຕົກຄູ່ມື້ຄູ່ເວັນ. ໂອ້ ເຂົ້າກໍເກັບບໍ່ແລ້ວຊ້ຳ. ສະບາຍດີພີ່ນ້ອງ ທັກທາຍສະບາຍດີ. ປາດ ເບິ່ງເຂົ້າມັນເຫ່ຍນີ້ພີ່ນ້ອງ ພາຍຸເຂົ້າ. ໂອ້ຍ ເຂົ້າຂ້ອຍປຽກເບິດ ຕາໜ່າຍເດ້. ມື້ນີ້ນ້ອງລັດຊວນຫຼານລົງມາເກັບທ່ອນເຂົ້າຕັ້ງໃສ່ຕໍເຟືອງພີ່ນ້ອງ. ພາຍຸເຂົ້າ ເບິ່ງຕິຫະ ມັນຈົນແຫ້ງ ຈົນມີໜ້າມີໃນ. ໂອ້ ເຂົ້າແຮງໄດ້ໜ້ອຍ ແຮງມາເຮັດກັນແນວນີ້ເວີຍ. ແມ່ນຊົ່ວອີ່ຫຼີ ຝົນຟ້າອາກາດນີ້ ຈົນຮອດເດືອນ 11 12 ເລີຍພີ່ນ້ອງເອີຍ. ກໍຊິໄດ້ປັ່ນ ໄດ້ປັ່ນແລ້ວ ໄດ້ຍັງມາງຸ້ມເກັບຢູ່. ຈັກແນວໃດລະ. ໂອ້ຍ ເມື່ອຍເດ້ພີ່ນ້ອງເອີຍ. ຍາກເດ້. ໃສ່ໄດ້ ຕັ້ງແນວໃດ. ຝົນຕົກພາຍຸເຂົ້າພີ່ນ້ອງ ເຂົ້າມານີ້ສອງມື້ ແລງວັນເສົາ ວັນທິດພີ່ນ້ອງ ສອງມື້. ກ່ຽວເຂົ້າແລ້ວມື້ວັນເສົາ ວ່າຊິປັ່ນວັນທິດ ແລ້ວພາຍຸເຂົ້າຊ້ຳ ມັດເຂົ້າກໍບໍ່ແຫ້ງ. ໃຄແຕ່ວ່າ ແບບວ່າບໍ່ໄດ້ຕັດຫັ້ນນະ ຄັນຕັດນີ້ ໂອ້ ຕັດນີ້ຍາກໂລດພີ່ນ້ອງເອີຍ. ທ່ອນເຂົ້າ ໂອ້ຍ ຍາກອີ່ຫຼີ ຝົນກໍຕົກ ຕົກບໍ່ຢູ່ບໍ່ເຊົາ. ຕາຍແລ້ວແນວນີ້ ແຂ່ງເຂົ້າບໍ່ໄດ້ເນາະ. ຈັກຊິໄດ້ຈັກສອບນາປີນີ້ ເມື່ອຍເດ້ພີ່ນ້ອງເອີຍ. ເບິດຫຼາຍເຕີບເດ້ນາປີນີ້. ໃສ່ຈັ່ງໃດລະ ມັນຈະຊິບໍ່ຕົກບາດນີ້. ອ້າວ ຝົນມັນຕົກລົງມາພີ່ນ້ອງເອີຍ ຝົນຕົກຝົນດິນ ເທິງຕົກເທິງດິນ. ບາງທີກໍແຮງ ບາງທີກໍຄ່ອຍ. ແມ່ຍ່າບອກໃຫ້ມາເອົາທ່ອນເຂົ້າຕັ້ງຂຶ້ນເນາະ ຄັນຊັ້ນມັນຊິບໍ່ແຫ້ງ ເຮົາຊິບໍ່ໄດ້ປັ່ນຈັກເທື່ອເດ້. ກໍໄດ້ຊວນຫຼານ ເປັນເມື່ອຍເດ້ພີ່ນ້ອງເອີຍ ເຫັນແນວນີ້. ໃຄແນ່ຜູ້ເຂົາ ອັນນັ້ນ ເຂົາບໍ່ທັນກ່ຽວ ແລ້ວກໍເຂົາກ່ຽວແລ້ວໄວເນາະ. ມັນກະຊິອັນນີ້ແນ່ ມັນກະຊິໃຄແນ່. ອັນນີ້ຍັງຊິມາຖືກຝົນຖືກຟ້າຢູ່ ແຮງເປັນເມື່ອຍບາດນີ້. ຕາມຊິເອົາຂຶ້ນແລ້ວບໍ່ດີແຕ່ພີ້ ຮອດພຸ້ນ ຮອດໄຮ່ໃຫຍ່ພຸ້ນເນາະ ຮອດພຸ້ນ ຮອດພຸ້ນ. ເອົາເລີຍແຫຼະ ຈຳເປັນເດ້ ພີ່ນ້ອງເອີຍ ມາທຸກມາຍາກແທ້. ຈົນປຽກມາແຍະແຊະ. ໂອ້ຍ ມັດເຂົ້າກະ ອີ່ຕົນເດ້ ໄຂ້ກໍພໍໄຂ້ບາດນີ້ ປ່ວຍກໍພໍປ່ວຍ. ທຸກຍາກມາຂາເຂັນ. ໂອ້ຍ ຄຳແສງກໍໄປຫາກິນພີ່ນ້ອງ ເພິ່ນໄດ້ປາເຄິງກັບນັ້ນມາ ກັບນົກເຈົ້າ ໄດ້ມາເນາະ. ແຕ່ຈະເຮັດກິນຕອນແລງພຸ້ນແຫຼະ ເພາະວ່ານ້ອງດັດກໍກິນເຂົ້າແລ້ວແຫຼະ. ນີ້ກໍໄດ້ຊວນ ພໍດີກັບຫຼານອອກມາແດ່ ແລ້ວກໍຊວນຫຼານອອກມາຕາກທ່ອນເຂົ້າ ແລ້ວກໍຊິໄປເກັບຜັກຂະແຍງພີ່ນ້ອງ. ເປັນກຳລັງມົກກຳລັງໃຈໃຫ້ແດ່ເດີ. ເຂົ້ານານ້ອງລັດ ອ້າຍຄຳແສງ ຄືມາເປັນຈັ່ງຊີ້ພີ່ນ້ອງເອີຍ ເມື່ອຍເດ້ ປຽກມາແຍະແຊະຢູ່ ແດດກໍບໍ່ອອກ ຝົນກໍຕົກເລີຍຢູ່ ຈະແມ່ນສາດ. ທັງທີ່ວ່າແລ້ວເດ້ນາ ກໍຍັງມາອັນນີ້ຢູ່. ເມື່ອຍໄດ້ເຮັດນາແນວນີ້ເນາະພີ່ນ້ອງເນາະ. ອອກຄວາມຊື່ ໂຄດຊິເມື່ອຍເລີຍແຫຼະ. ໂອ້ ອັນນີ້ຈົນເຫັດຊິອອກ ຈົນອອກຫຼອກ. ໄປ ລະມາຈຸ່ມກັນຈັ່ງຊີ້. ສະແດງວ່າດື່ມເອົາໂຕນີ້ນະ ຈັ່ງວ່າຈຸ່ມກັນຢູ່. ໂຫ ເກັບມື້ນັ້ນມັນໂຕບໍ່ແຫ້ງແດ່ ແຕ່ກະລົດມັນບໍ່ຫຼາຍແດ່. ເປັນເມື່ອຍແທ້ພີ່ນ້ອງເອີຍ. ໂອເຄພີ່ນ້ອງ ດຽວນ້ອງດາຊິໄປເລາະເກັບພອນເຂົ້າກ່ອນເນາະ ດຽວຈຶ່ງເຈີກັນວ່າຄວາມເສຍຫາຍມັນຊິເບິດເທົ່າໃດ. ພີ່ນ້ອງ ນ້ອງດາເກັບພອນເຂົ້າຕາກ ຂຶ້ນຕາກແຕ່ໄຮ່ນັ້ນເນາະ ໄຮ່ນີ້ບໍ່ທັນໄດ້ເກັບຊ້ຳ ເມື່ອຍກ່ອນພີ່ນ້ອງ ບໍ່ໄຫວ ໂອ້ ກົ້ມຫຼາຍກະເຈັບຫຼັງພີ່ນ້ອງ ກໍເລີຍວ່າຊິມາເກັບຜັກຂະແຍງ ແລ້ວກໍຊິຂຶ້ນໄປພັກຜ່ອນ ບັດມື້ ໂອ້ ບໍ່ແມ່ນເດີພີ່ນ້ອງ ມື້ອື່ນນ້ອງດາຊິເດີນທາງໄປປາກເຊຜູ້ດຽວເນາະ ອ້າຍຄຳແສງບໍ່ໄດ້ໄປນຳ. ຊິເກັບຜັກຂະແຍງໄປຝາກແມ່ໄກ່ ແລ້ວກໍໄປໄວ້ຫ້ອງເນາະ ໄປຫັ້ນໄປນີ້ພໍໄດ້ຝາກພີ່ນ້ອງ ຫຼືວ່າຝາກເອື້ອຍອ້າຍຫຼາຍຄົນເນາະ. ເບິ່ງສວນຜັກຂະແຍງເນາະ ມີແຕ່ຜັກຂະແຍງໂລດນະ ຜູ້ໃດຢາກໄດ້ນີ້ ຫຼາຍໂພດພີ່ນ້ອງເອີຍ ມີແຕ່ງາມໆ ງາມໆ ນີ້ ງາມໆ ທັງນັ້ນເລີຍ. ກ່ຽວເອົາແລ້ວກໍຊິໄປສາມມັນໄວ້ເນາະພີ່ນ້ອງ. ໂອ້ຍ ຝົນກໍຕົກພີ່ນ້ອງ ເກັບຜັກຂະແຍງກັນເດີບັດນີ້. ຫຼາຍໂພດຜັກຂະແຍງນີ້ເນາະ ແມ່ນຍາມນີ້ມັນໜ້າສຸດທ້າຍເດ້ ບັດມັນອອກແລ້ວມັນກໍຕາຍພີ່ນ້ອງ. ຍາມແລ້ງບໍ່ໄດ້ກິນແຫຼະ ຫາຍາກເດ້ ຊື້ເອົາໂຕເຂົາປູກຫັ້ນກໍບໍ່ຫອມເນາະ ມັນບໍ່ຄືຜັກຂະແຍງທຳມະຊາດພີ່ນ້ອງ. ສັນລູກສັນເຕົ້າມັນຖິ້ມບັດນີ້ ເອົາແຕ່ໂຕອັນນັ້ນ ມັນໃຫຍ່ໆ ເນາະ. ຜັກຂະແຍງໂຕນີ້ມັນຊິບໍ່ຫອມເທົ່າຜັກຂະແຍງອັນນັ້ນພີ່ນ້ອງ ຜັກຂະແຍງໂຕອີ່ຫຍັງກໍເຂົາເອີ້ນ ໂຕໃບມົນຫັ້ນນະ ນີ້ ຫອມ ມັນຊິຫອມໜ້ອຍກວ່າຜັກຂະແຍງໃບມົນ. ເບິ່ງເດີ ນ້ອງດາຈະມາທຽບໃຫ້ເບິ່ງ ນີ້ ໃບມົນກັບໃບແຫຼມໆ ນີ້ພີ່ນ້ອງ ແຕ່ວ່າມັນກິນໄດ້ເບິດສອງ. ໂອ້ຍ ບໍ່ແມ່ນໂຕນີ້ ເອົາໂຕນີ້ຊະ ມັນກິນໄດ້ເບິດສອງພີ່ນ້ອງ ຕ່າງແຕ່ວ່າມັນຊິຫອມ. ອັນນັ້ນມັນຄືກັນ ໂຕນີ້ມັນບໍ່ແມ່ນໃບມົນ ໃບມົນໂຕໃດ ໂຕນີ້ບໍ່? ນີ້ພີ່ນ້ອງ ມັນກະໜ້າຕາຈະຄ້າຍກັນເນາະ ຕ່າງແຕ່ວ່າໃບມົນກັບໃບແຫຼມ. ອັນນີ້ໃບມັນຊິແຫຼມໂພດ ແລ້ວກະອັນນີ້ໃບມັນຊິມົນແດ່ໜ້ອຍໆ ໜຶ່ງ. ນີ້ໆໆ ໂຕນີ້ ໂຕນີ້ ນີ້ພີ່ນ້ອງ ນີ້ຫອມ ໂຕໃບມົນໆ ຈັ່ງຊີ້ ມັນຊິຫອມກວ່າກັນ ມັນຊິຫອມກວ່າໂຕໃບແຫຼມຈັ່ງຊີ້. ເຫັນບໍ່ ທາງຂ້າງມາທຽບກັນເດີ ມັນຈະຫອມກວ່າກັນເນາະ ແຕ່ກະຫອມເບິດສອງຢູ່ພີ່ນ້ອງ ກິນໄດ້ເບິດສອງ ແຕ່ວ່າເຮົາຊິເອົາໄປຕາກແຫ້ງໄວ້ ຫ້ອຍໄວ້ເນາະ ຍາມແລ້ງແກງເອາະ ແກງຈີ່ ມັນກະຈັ່ງຫາບໍ່ຍາກພີ່ນ້ອງ. ນີ້ແກງໜໍ່ໝອກໜໍ່ໄມ້ໜ້າແລ້ງ ຜູ້ໃດຢາກໄດ້ມາເອົາເດີ ຫຼາຍໂພດຢູ່ນາອ້າຍຄຳແສງນີ້ພີ່ນ້ອງ. ນ້ອງລັດກະແຕ່ລະມື້ກ່ຽວເຂົ້າກະເກັບຂຶ້ນໄປຫ້ອຍໄວ້ນຳເນາະ. ນີ້ກະຖືວ່າຊວນຫຼານມາເກັບພີ່ນ້ອງ ກະໄດ້ເປັນປຸ້ມແຮງເກັບມ່ວນ. ນີ້ ຕອນນີ້ມັນກະຊິເປັນດອກ ພຸ່ມເປັນພຸ່ມຢູ່ພີ່ນ້ອງ. ສະອອນ ສະອອນ ສະອອນພີ່ນ້ອງ ເບິ່ງມັນເປັນພຸ່ມເປັນພຸ່ມ. ຈຸ່ມໄວ້ ພຸ່ມບໍ່ງາມ ໂຕນີ້ກໍງາມຄືກັນພີ່ນ້ອງ. ເກັບໄປຕາກແຫ້ງໄວ້ເນາະ ຍາມແລ້ງນີ້ຫາຍາກແຮງ ຢູ່ປາກເຊນີ້ມັດນ້ອຍໆໜຶ່ງໄດ້ 5,000 ຍາມແລ້ງ ເຮົາເອົາໄປໄວ້ ໃສ່ຖົງໄວ້ ບໍ່ເປັນຫຍັງ ບໍ່ໄດ້ປວດໄດ້ເສຍ ພີ່ນ້ອງເອີຍ. ສູດອັນນີ້ກໍເຫັນອັນແມ່ອ້າຍຄຳແສງເຂົາເຮັດ ລາວຊິມາເກັບຜັກຂະແຍງຫ້ອຍໄວ້ໃນເຮືອນໃນຊານ ໃນຖຽງນອກຖຽງນາ. ຕົວນີ້ບໍ່ງາມ. ນີ້ ເບິ່ງພີ່ນ້ອງເອີຍ ແຕ່ສະອອກສະອອດພີ່ນ້ອງ. ເຈົ້າຄຸມນີ້ແຮງງາມພີ່ນ້ອງ. ນີ້ຄຸມນີ້ ໂຄດສະອອນນີ້ຫວາ. ນ້ອງດາກໍຊິເກັບໄປຝາກແມ່ໄກ່ແດ່ເນາະ ເພິ່ນມັກເຮັດເອາະເຮັດແກງ. ນີ້ໆໆ ຕົວນີ້ ນີ້ ຕົວນີ້ແຊບ. ໃບໝ່ອນບໍ່? ຕົວໃບໝ່ອນ. ປາດ ພຸ້ນຕົວນີ້ຫຼາຍແຮງ. ລຸກໂລດ ນ້ອງດາເຮັດ ສະອອນເກັບຜັກຂະແຍງ ມາເກັບຜັກຂະແຍງນຳນ້ອງດາເດີພີ່ນ້ອງ. ເປັນໄງລະ? ໂອ້ ຄຸມບັກງາມໆ. ນີ້ໃບໝ່ອນ ຕົວນີ້ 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 ຕົວນີ້ພີ່ນ້ອງ ຂອງແຊບ ນີ້. ດຶງ ເກັບໄວ້ຍາມຫຼາຍປີຫຼາຍແຮງເດ້ ຜັກຂະແຍງນີ້ພີ່ນ້ອງ. ບັດຍາມປີບໍ່ມີ ບໍ່ມີກໍອີ່ຫຼີໃດ ຫາຍາກອີ່ຫຼີໃດ ປີບໍ່ມີກໍ ບໍ່ມີພໍດີ ພໍດີ. ຜູ້ ໃສ່ຈັ່ງຊັ້ນມັນກໍເຕັມແລ້ວ. ໂອເຄພີ່ນ້ອງ ດຽວນ້ອງລັດຂໍອະນຸຍາດເກັບຜັກຂະແຍງກ່ອນເນາະ ດຽວເຮົາຈະໄປສາມກັນຢູ່ເທິງຖຽງນາຊະ ຝົນກໍຕົກດິນເລີຍຢູ່. ນີ້ພີ່ນ້ອງ ອ້າຍຄຳແສງໄດ້ປາເຄິງມາ ສະຕາດໄດ້ເນາະ. ອ້າວ ແຕ່ກະແຈບໍ່ມີ ເອົາເດັກຕັດເຕັບອີກແລ້ວ ເດັກກະແຈ. ຂຶ້ນມາຮອດແລ້ວພີ່ນ້ອງ ຊິສາມຜັກຂະແຍງໄວ້ ເຮັດໄງ ເອີຍ ຈົນເລັບດຳ ຈົນເລັບມືດຳພີ່ນ້ອງ. ໃຫ້ໄປເກັບຮອນເຂົ້າ ເມົາແຕ່ໄຟແຍງມາ. ງາມເນາະ ເກັບສາມໄວ້ ເພາະວ່າມື້ອື່ນນີ້ນ້ອງກໍຊິເດີນທາງໄປປາກເຊພີ່ນ້ອງ ຊິເອົາໄປຝາກແມ່ໄກ່ ແລ້ວກໍຊິໄປໄວ້ຫ້ອງ. ຫຼາຍຄົນກໍທັກເຂົ້າມາ ເກັບໃຫ້ແດ່ເດີວ່າຊັ້ນ ເກັບມາຝາກແດ່ເພິ່ນວ່າ ຊິຝາກ ຊິໄດ້ຢູ່ ໃນກົກເສົາ ສອງສາມມັດນີ້ແຫຼະພີ່ນ້ອງເອີຍ. ຂາຍຂະໜາດ ເພິ່ນກໍຂາຍນີ້ດ້ວຍເດ້ ຕະຫຼາດມັດ 5,000. ລວຍ ກໍຊິລວຍຍ້ອນໄຟແຍງນີ້ແຫຼະ ເຂົາເບິ່ງ ເນາະ ພີ່ນ້ອງ. 100 ມັດກໍ 500,000 ເດ້. ໄປຂາຍສົ່ງມັດ 3,000 100 ມັດກໍ 300,000 100 ມັດ ຊິດູມັດບັດລະບາດນີ້ ຢູ່ອັນນັ້ນ ຢູ່ປາກເຊນີ້ແພງໃດ໋. ປາດ ອັນນີ້ເກັບ ຕາແຫ້ງເອີຍ ແຕ່ກໍຊິຕົ້ມສົ້ມປາໜຶ່ງ ໃສ່ອັນນັ້ນ ໂອ້ຍ ຂອງຂ້ອຍ ຮ້ອນນ້ຳໃສ່ໝົດແຫຼະ. ຢູ່ໃນຫອຍ ບໍ່ມີບ່ອນຫອຍ ກໍບໍ່ຫອຍ. ປຽກເບິດແລ້ວພີ່ນ້ອງເອີຍ ຈົນແຫ້ງ ຫອຍຢູ່ໃສ ຫອຍໃສ່ເດືອນ ຈົນຖືກຝົນ. ຈົນແຫ້ງແລ້ວ ເພາະວ່າຖືກນ້ຳນີ້ຄືນເບິດ. ໃສ່ຂີ້ປາ ຕັດປາ ຂ້ອຍຊິເອົາເມືອສົ່ງ ໃສ່ເຂົ້າໃນບ້ານ. ກ່ອນເຂົ້າກໍຕົກຫຼາຍແຮງອີ່ຫຼີ ຕ້ອງ ໄຮ່ໃຫຍ່ ເລາະເບິດຢູ່ບໍ່ລະ ເອົາຂຶ້ນເບິດຢູ່ບໍ່ລະ? ບໍ່ ໄຮ່ໃຫຍ່ນະ ເອົາຂຶ້ນ ງານບັດເລາະເກັບໄຮ່ໃຫຍ່ກໍບໍ່ໄດ້ ໂອ້ຍ ອ້າຍ ອີແພຂາຍອີກແລ້ວພີ່ນ້ອງ ທຸກຄົນດີໆ ຝາກກັນຄົນອັນນີ້ນະ. ໃຊ່ເດີ ຜາ ໄປໆ ໄປຄົວປາ ເອົາມີດຫັ້ນແຫຼະ ໂອເຄ ພີ່ນ້ອງ ສຳລັບຄລິບນີ້ກໍຈົບໄວ້ພຽງເທົ່ານີ້ເນາະ ເຂົ້າເຮົາເສຍຫາຍຫຼາຍດ້ານຫຼາຍພີ່ນ້ອງ ປຽກມາແຍະແສະຢູ່ ເສຍຫາຍໄປໜຶ່ງ ໄປເຄິ່ງໜຶ່ງ. ມັນເມື່ອຍພີ່ນ້ອງເອີຍ ແທນທີ່ວ່າຊິແລ້ວ ແລ້ວກໍຍັງມາພໍ້ພາຍຸ ລໍຖ້າສອງມື້ແລ້ວ ຍັງມາພໍ້ພາຍຸ ອັນນີ້ກະນຳໃຊ້ ຖ້າມື້ອື່ນບໍ່ອັນນັ້ນອີກ ເກັບແລ້ວບັດນີ້ ຖ້າມື້ອື່ນ ເກັບຕາກແລ້ວມື້ອື່ນ ປັ່ນຕອນສຸດທ້າຍກໍໄດ້ ເອົາມາຕາກຢູ່ໃນ ປັ່ນແລ້ວກໍຈັ່ງເອົາພື້ຕາກ ຄືແຕ່ລະປີຫັ້ນ ຄືມັນບໍ່ແຫ້ງ ໂອເຄພີ່ນ້ອງ. ສຳລັບຄລິບນີ້ກໍຝາກພໍ່ແມ່ພີ່ນ້ອງກົດໄລກົດແຊ ແລະ ທີ່ສຳຄັນກໍຢ່າລືມໂຄສະນາໃຫ້ແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະພີ່ນ້ອງ. ແລ້ວກໍຜູ້ໃດສົນໃຈຜັກຂະແຍງ ທັກມາຫາໄດ້ເດີ ໃຫ້ຟຣີ ໃຫ້ຟຣີພີ່ນ້ອງ. ມື້ອື່ນອອກເດີນທາງໄປປາກເຊ ຜູ້ໃດຢາກໄດ້ມາຫາເດີ. ຕິດຕໍ່ທັກມາຫານ້ອງລັດ ເບີກະ 997441117 ເນາະ ຜູ້ໃດຢາກໄດ້ ແລ້ວກະຝາກໄວ້ພຽງເທົ່ານີ້ເດີພີ່ນ້ອງ. ດຽວນ້ອງລັດຊິໄປຄົວປາ ແລ້ວກະໃຫ້ອ້າຍຄຳແສງເອົາເມືອໃຫ້ຍ່າ. ພໍ້ກັນຄລິບໜ້າ ອີພີໜ້າເດີພີ່ນ້ອງ ບາຍບາຍ.